ທ່ານຜູ້ຊົມ, ພາຍຫຼັງທີ່ມີການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ຢ່າງຄຶກຄື້ນ ແລະ ມ່ວນຊື່ນຢູ່ໃນນະຄອນຫຼວງວຽງຈັນ, ກໍຄືຢູ່ໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນຢູ່ທີ່ໃນນະຄອນຫຼວງວຽງຈັນ, ພາກສ່ວນທີ່ກ່ຽວຂ້ອງ ແລະ ປະຊາຊົນກໍໄດ້ພ້ອມໃຈກັນເກັບມ້ຽນຂີ້ເຫຍື້ອ ແລະ ທຳຄວາມສະອາດຢູ່ຕາມບໍລິເວນເສັ້ນທາງສາຍຕ່າງໆ, ໂດຍສະເພາະແມ່ນເສັ້ນທາງສາຍຫຼັກ ບໍລິເວນເສັ້ນທາງສີຫອມ ແລະ ແຄມຂອງທ່າວັດຈັນ ໃຫ້ມີຄວາມສະອາດ ແລະ ເປັນລະບຽບຮຽບຮ້ອຍ. ຈາກການສັງເກດເຫັນໃນວັນທີ 17 ເມສາ 2026 ພົບວ່າຢູ່ເຂດສີຫອມ, ແຄມຂອງ, ເຂດທ່າວັດຈັນ, ໂດຍສະເພາະແມ່ນຕາມຖະໜົນສາມແສນໄທ, ຖະໜົນສີຫອມ, ຖະໜົນຂຸນບູລົມ, ຖະໜົນເຈົ້າຟ້າງົມ, ຖະໜົນແຫ່ງບຸນ, ຖະໜົນເຈົ້າອະນຸ ແລະ ວັດວາອາຮາມຕ່າງໆ, ເຊິ່ງເປັນໜຶ່ງໃນຈຸດໃຈກາງຂອງການສະເຫຼີມສະຫຼອງບຸນປີໃໝ່ລາວ, ໄດ້ມີການວາງຖັງ ແລະ ຖົງດຳໃສ່ຂີ້ເຫຍື້ອຈຳນວນຫຼາຍຢູ່ຕາມແຄມທາງ. ສະພາບການດັ່ງກ່າວສະແດງໃຫ້ເຫັນເຖິງປະລິມານຂີ້ເຫຍື້ອທີ່ເກີດຂຶ້ນຢ່າງຫຼວງຫຼາຍ ພາຍຫຼັງການຈັດງານ. ເຖິງຢ່າງໃດກໍຕາມ, ສິ່ງທີ່ໜ້າຊົມເຊີຍກໍຄື ມີພະນັກງານອະນາໄມ, ໜ່ວຍອາສາສະໝັກ, ຫົວໜ່ວຍທຸລະກິດ ແລະ ປະຊາຊົນທີ່ອາໄສຢູ່ຕາມແຄມທາງ ຮ່ວມກັນເຮັດອະນາໄມ ທີ່ສະແດງໃຫ້ເຫັນເຖິງຄວາມຕື່ນຕົວສູງໃນການຮ່ວມແຮງຮ່ວມໃຈກັນເກັບກວາດຂີ້ເຫຍື້ອ ແລະ ລ້າງອະນາໄມບໍລິເວນດັ່ງກ່າວ. ຄວາມພະຍາຍາມຮ່ວມກັນນີ້ມີຄວາມສຳຄັນຢ່າງຍິ່ງ ເພື່ອຟື້ນຟູສະພາບແວດລ້ອມໃຫ້ກັບຄືນສູ່ຄວາມສະອາດ ແລະ ເປັນລະບຽບຮຽບຮ້ອຍໂດຍໄວ, ເຊິ່ງສະແດງໃຫ້ເຫັນເຖິງຈິດສຳນຶກທີ່ດີຕໍ່ສັງຄົມ ແລະ ສິ່ງແວດລ້ອມ. ພະນັກງານອະນາໄມຫຼາຍທ່ານໄດ້ກ່າວເປັນສຽງດຽວກັນວ່າ ປີນີ້ຂີ້ເຫຍື້ອຫຼາຍກວ່າປີຜ່ານມາ ເພາະວ່າຄົນມາຫຼິ້ນບຸນປີໃໝ່ຫຼາຍ. ພະນັກງານທຸກຄົນຈຶ່ງໄດ້ເລີ່ມເກັບກວາດຕັ້ງແຕ່ເຊົ້າຂອງວັນທີ 17 ເມສາ ເພື່ອໃຫ້ເສັ້ນທາງກັບມາສະອາດໄວທີ່ສຸດ. ມັນເປັນວຽກທີ່ໜັກ, ແຕ່ກໍພູມໃຈທີ່ໄດ້ເຮັດໃຫ້ເສັ້ນທາງ ກໍຄືຕົວເມືອງກັບມາສະອາດ, ສວຍງາມ. ເມືອງຈັນທະບູລີກໍໄດ້ກຽມແຜນການເກັບມ້ຽນຂີ້ເຫຍື້ອຫຼັງບຸນປີໃໝ່ລາວ, ໂດຍໄດ້ຈັດເພີ່ມຈຳນວນພະນັກງານ ແລະ ລົດເກັບມ້ຽນຂີ້ເຫຍື້ອ ເພື່ອຮັບມືກັບປະລິມານຂີ້ເຫຍື້ອທີ່ເພີ່ມຂຶ້ນ. ການເກັບກູ້ຂີ້ເຫຍື້ອຫຼັງບຸນປີໃໝ່ລາວ ເປັນສິ່ງທີ່ຈຳເປັນເພື່ອຮັກສາຄວາມສະອາດຂອງຕົວເມືອງ ແລະ ສຸຂະພາບຂອງປະຊາຊົນ. ພ້ອມກັນນັ້ນ, ຍັງເປັນການສະແດງໃຫ້ເຫັນເຖິງຄວາມຮັບຜິດຊອບຕໍ່ສັງຄົມ ແລະ ສິ່ງແວດລ້ອມຂອງທຸກພາກສ່ວນ.